ໂດຍ ສະບາຍດີ ສະບາຍດີ ສະບາຍດີນ້ອງ ໂດຍ ນ້ຳຝົນເນາະ. ມື້ນີ້ກໍໄດ້ມາຢ້ຽມມາຢາມນ້ອງເພິ່ນອີກຄັ້ງໜຶ່ງເນາະທຸກຄົນ ບໍ່ຮູ້ວ່າມີເລື່ອງລາວອີ່ຫຍັງ. ແນະນຳໂຕ ແນະນຳໂຕອີກຄືນແດ່. ຊື່ນ້ຳຝົນ. ອາຍຸ? ອາຍຸ 20. 20 ເຕັມແລ້ວ. ເປັນຈັ່ງໃດປັດຈຸບັນ? ມີແຟນແລ້ວ ຫຼືວ່າໂສດແລ້ວ? ໂສດແລ້ວ. ໂດຍ ຕອນນີ້ນີ້ໂສດແບບວ່າບໍ່ມີຄົນຄຸຍເລີຍບໍ? ແມ່ນ. ເປັນແນວໃດ ຜິດກັນບໍ່ ຈັ່ງຫາຍໄປ? ບໍ່ມີ ຢູ່ຊື່ເພິ່ນກໍຫາຍໄປ ເພິ່ນກໍບໍ່ຕອບ. ຄືຕິດຕໍ່ບໍ່ໄດ້ເລີຍບໍ? ແມ່ນ. ສ່ວນຫຼາຍຕິດຕໍ່ກັນທາງແບບວ່າເບີບໍ ຫຼືວ່າລາຍ? ລາຍ. ໂດຍ ເປັນແນວໃດຊະ ຫຼັງຈາກທີ່ວ່າເພິ່ນຫາຍໄປແລ້ວກະ ເຮົາກໍພະຍາຍາມທີ່ຈະໂທຢູ່ບໍ່ ຫຼືວ່າທັກໄປບໍ່ຕອບແລ້ວກໍຢ່າ? ທັກໄປແລ້ວກະ ທັກໄປແບບ ທັກໄປຫຼາຍໆຫັ້ນນະ. ສອງສາມມື້ ເປັນທິດ ເປັນທິດປາຍກໍທັກໄປ ເພິ່ນກໍບໍ່ຕອບ. ໂດຍ ຈະເປັນເດືອນ ກໍເລີຍເປີດໃຈ. ເປັນເດືອນແລ້ວ. ໂດຍ ເພິ່ນກັບມາອີກເດ້ຊະນ້ອງລະ ກໍຄຸຍຄືເກົ່າບໍ? ເພາະວ່າເພິ່ນຫາຍໄປນີ້ ນ້ອງຫຼ້າເອງກໍຍັງບໍ່ຮູ້ເນາະວ່າເປັນ ໂດຍ ຍ້ອນຫຍັງບໍ? ໂທລະສັບຕາຍບໍ ຫຼືວ່າຄາວຽກຄາງານບໍ ຫຼືວ່າບໍ່ມັກນ້ອງ ອັນນີ້ກໍບໍ່ຮູ້ຊ້ຳ. ໂດຍ ກໍບໍ່ເປັນຫຍັງເນາະ ມີແຕ່ວ່າເລີ່ມຕົ້ນໃໝ່ເນາະ. ເປີດໃຈແມ່ນບໍ່ນ້ອງຫຼ້າ? ໂດຍ ໂດຍ ເປີດໃຈໃນມື້ນີ້ນີ້ ມີແບບວ່າສະເປັກຜູ້ຊາຍຢູ່ບໍ່? ເວົ້າໃຫ້ FC ໃໝ່ທີ່ວ່າເຂົ້າມາເຫັນແດ່. ບໍ່ມີ ຄືເກົ່າ. ໃຈດີກະລົມ. ໃນໃຈນີ້ແບບວ່າຢາກຄຸຍຜູ້ບ່າວອາຍຸປະມານຈັກປີຫາຈັກປີ ຄິດວ່າ? 30 40 50 ນີ້ກໍໄດ້. 50 ນີ້ຄືສູງສຸດບໍ່ ຫຼືວ່າຍັງຂຶ້ນໄດ້ອີກ? ຄັນມີຜູ້ເພິ່ນຢາກລົມກະອາຍຸສູງກວ່ານີ້ກະລົມເບິ່ງ. ໂດຍ ມີເນາະ ມີແທ້. ໂດຍ ກໍມີເຖິງແບບວ່າ 50 ຫຼືວ່າ 60 ກວ່າໆ ກໍຍັງມີ. ໂດຍ FC ຂອງເອື້ອຍເພິ່ນກໍຊິຕິດຕາມຕະຫຼອດເນາະ. ແຕ່ກໍເປີດໂອກາດຢູ່ແມ່ນບໍ່? ໂດຍ ແລ້ວເລື່ອງຮູບຮ່າງໜ້າຕານີ້ບໍ່ໄດ້ໂຟກັສອີ່ຫຼີບໍ່ ຫຼືວ່າແນວໃດ? ບໍ່ໄດ້ໂຟກັສ. ຫຼໍ່ຫຼືວ່າບໍ່ຫຼໍ່ກໍຮັບໄດ້ບໍ່? ໂດຍ ເພາະວ່ານ້ອງເພິ່ນກໍຜູ້ຈົບຜູ້ງາມເນາະທຸກຄົນ. ຄືນ້ອງເອງເຄີຍສ້າງຄອບຄົວບໍ່? ບໍ່ເຄີຍ ເນາະ. ເປັນສາວໂສດທີ່ບໍ່ເຄີຍສ້າງຄອບຄົວອີກບັດນີ້. ແລ້ວຄົນທີ່ຊິເຂົ້າມານີ້ແບບເປັນພໍ່ຮ້າງພໍ່ໝ້າຍ ມີລູກຕິດພ້ອມບາງຄົນເນາະ. ນ້ອງຫຼ້າຄິດວ່າແນວໃດ ຮັບໄດ້ບໍ່? ຮັບໄດ້ ຄັນວ່າເພິ່ນບໍ່ມີອີ່ຫຍັງກ່ຽວກັບເມຍເກົ່າເພິ່ນແລ້ວ. ໝາຍເຖິງວ່າປັດຈຸບັນນີ້ຂໍໂສດເນາະ. ໂດຍ ເຄີຍມີເມຍກະໄດ້ ຂໍພຽງແຕ່ວ່າໂສດປັດຈຸບັນ. ໂດຍ ໂດຍ ແລະ ໜ້າທີ່ການງານນີ້ຄິດວ່າສຳຄັນບໍ່ສຳລັບນ້ອງນ້ຳຝົນເນາະ? ຢາກໄດ້ຜູ້ບ່າວທີ່ວ່າມີວຽກເຮັດງານທຳ ຫຼືວ່າແບບທຳມະດາສາມັນຄືເຮົາກໍໄດ້? ແມ່ນ ຢາກມີຄົນທີ່ມີວຽກເຮັດງານທຳ ແລ້ວກະລ້ຽງໂຕເອງໄດ້. ເອົາເປັນຄົນດຸຄົນໝັ່ນເນາະ. ໂດຍ ສາມາດແບບວ່າເບິ່ງແຍງຕົວເອງ ແລ້ວກະເບິ່ງແຍງເມຍໄດ້ໃນອະນາຄົດເນາະ. ໂດຍ ໂດຍ ຂໍອະນຸຍາດຖາມນ້ອງຫຼ້າ ມີອ້າຍເອື້ອຍນ້ອງກັນຈັກຄົນ? ສາມ. ນ້ອງຫຼ້າເປັນຄົນທີເທົ່າໃດ? ຄົນກົກ. ຍິງຈັກຄົນ ຊາຍຈັກຄົນນ້ອງຫຼ້າ? ຍິງສອງ ຊາຍໜຶ່ງ. ຍິງສອງ ຊາຍໜຶ່ງ. ຊາຍນີ້ເປັນຜູ້ໃກ້ນ້ອງບໍ່ ຫຼືວ່າຈັ່ງໃດ? ຜູ້ສຸດ. ໂດຍ ຄືເຈົ້າເອງອາຍຸ 20 ປີແລ້ວຕອນນີ້ເນາະ. ໂດຍ ພ້ອມສ້າງຄອບຄົວເລີຍບໍ່ ຫຼືວ່າເປີດໃຈຫາແຟນກ່ອນ? ເປີດໃຈຫາແຟນກ່ອນ. ຄືແຟນຂອງນ້ອງນີ້ແບບສາມາດໄປມາຫາທ່ຽວກັນໄດ້ບໍ່? ໄດ້. ຄັນຢາກມາຫຼິ້ນ ຫຼືວ່າຢາກພານ້ອງໄປຫຼິ້ນກໍສາມາດໄປໄດ້ເນາະ. ໂດຍ ແລ້ວພໍ່ກັບແມ່ເພິ່ນເດຊະນ້ອງຫຼ້າ ແບບເພິ່ນບໍ່ໄດ້ວ່າແນວໃດບໍ່ ທີ່ວ່າເຮົາຈະແບບຫາຄູ່ອີກຄັ້ງໜຶ່ງ? ບໍ່ໄດ້ວ່າຫຍັງ ຕາມໃຈແລ້ວ. ຕາມໃຈແລ້ວ ເລີ່ມໃຫຍ່ແລ້ວເນາະ. ໂດຍ. ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງຊະນ້ອງຫຼ້າ? ດຽວນີ້ອອກແຕ່ວຽກແລ້ວ ເພາະວ່າເຮັດບໍ່ໄດ້ ອອກກະກາງຄືນແລ້ວມາກາງເວັນມັນເຮັດບໍ່ໄດ້ ເມື່ອຍ. ເມື່ອຍ. ແບບສະພາບເຮົາກໍແບບວ່າ ມັນເຫງົາ ມັນເມື່ອຍ ໂຊມແບບຊີ້ ມັນບໍ່ໄຫວ. ປັບໂຕບໍ່ທັນ ເຄີຍເຮັດກາງເວັນແຫຼະ ບັດຢູ່ໆ ແລ້ວມາເຮັດປຶບກາງຄືນຈັ່ງຊີ້ເນາະ. ແມ່ນ ປັບໂຕບໍ່ທັນ. ຕັ້ງແຕ່ອອກນີ້ໄດ້ປະມານຈັກມື້ແລ້ວ? ປະມານເກືອບເຄິ່ງເດືອນ. ແລ້ວກໍມາຂາຍແບບພວກປີ້ງຈີນຢູ່ເຮືອນ. ກໍເລີ່ມມີສີມີສັນຂຶ້ນບັດນີ້ເນາະ ຈາກທີ່ວ່າ ຄືວ່າມາຕອນນັ້ນແບບຜອມລົງຊີ້ບໍ່? ໂດຍ. ແຕ່ມາຕອນນີ້ກໍຄືເນາະ ຍັງຄືເກົ່າ ຜູ້ຈົບຜູ້ງາມຄືເກົ່າ. ຕັດສິນໃຈອອກທີ່ນີ້ກໍຄືບໍ່ໄດ້ເຮັດຫຍັງຕອນນີ້? ຂາຍເຄື່ອງຢູ່ເຮືອນແບບນີ້ແຫຼະ. ໂອ້ ບໍ່ພໍຊິໄດ້ ແຕ່ວ່າກໍພໍໄດ້ຊື້ກິນແຕ່ລະມື້. ຄືແບບຂາຍຢູ່ເຮືອນນີ້ເລີຍ ຄືບໍ່ອອກໄປຂາຍແຄມທາງອີ່ຫຍັງນັ້ນລະ? ມັນຂີ້ຝຸ່ນອີ່ຫຍັງ ລົດຂີ້ຝຸ່ນມັນໄງ່ ເລີຍຂາຍໃນເດີ່ນເຮືອນ. ໂດຍ ຂາຍເວລາຈັກໂມງຫາຈັກໂມງ? ຊ່ວງແລງໆ ປະມານແບບນີ້ແຫຼະ. ມື້ນີ້ເດຊະ ຍັງຊິຂາຍບໍ່? ຂາຍຢູ່ ເພິ່ນສັ່ງກໍໄປສົ່ງໃຫ້ເຂົາ. ໂອ້ ສະໄຕແບບຂາຍອອນລາຍນຳບໍ່? ແມ່ນ. ໄປສົ່ງນີ້ໄກບໍ່? ສົ່ງແຖວບ້ານແຖວນອກ ແບບໜອງໂກມແບບນີ້. ຄັນຫ່າງເຮົານີ້ປະມານ 5 ຫຼັກ 6 ຫຼັກຊີ້ບໍ່? ໂດຍ. ໄດ້ສົ່ງບໍ່ ຫຼືວ່າໄກກວ່າຫັ້ນກໍສົ່ງຄືກັນ? ຄັນວ່າຮອດດົງບັງອີ່ຫຍັງ ບ້ານດົງລຳດວນນີ້ບໍ່ສົ່ງ ແບບວ່າມັນໄກແຮງ. ຄືການສົ່ງນີ້ບວກຄ່າສົ່ງເພີ່ມບໍ່? ບໍ່. ໃນບ້ານນີ້ ບໍ່ໄດ້ບວກ. ແບບຟຣີເນາະ. ໂດຍ. ບໍລິການດີນະ ຖືວ່າໄປສົ່ງເຖິງແບບວ່າໜ້າບ້ານເລີຍ. ຂາຍເປັນພວກແບບວ່າອີ່ຫຍັງກໍນ້ອງວ່າ ຮອດດອກ ລູກຊີ້ນແບບນີ້ ແຕ່ວ່າເປັນແຈ່ວ ປີ້ງຈີນ. ປີ້ງຈີນ ມີແຕ່ພວກນີ້ບໍ່ ຫຼືວ່າມີແນວອື່ນປະສົມນຳ? ຕຳຕິມ ມີແຕ່ພວກນີ້. ກະພໍໄດ້ແບບວ່າອີ່ຫຍັງ ພໍໄດ້ໃຊ້ຕົວເອງ. ກໍເຮັດໄປແມ່ນບໍ່? ມື້ລະແສນ ສອງແສນ ອໍ 300,000. ໂດຍ ກະມື້ລະແສນເນາະ ສົມມຸດມື້ລະແສນນີ້ກໍຊິປະມານ 100 ກວ່າບາດເນາະ ມື້ໜຶ່ງ 100 ກວ່າບາດ. ບັດໃຊ້ຈ່າຍເດຊະ? ໃຊ້ຈ່າຍກະບໍ່ມີ. ມື້ໃດຂາຍໄດ້ຫຼາຍກະເກັບໄວ້. ບາງທີເກັບ ບາງທີໄດ້ 300,000 ກະລົງທຶນໄປ 200,000 ກະເກັບໄວ້ແສນໜຶ່ງ ປະມານ 50 ຫຼື ແສນໜຶ່ງ ປະມານນີ້. ເຮົາຕ້ອງຊື້ຂອງລົງຕະຫຼອດ. ຄືເຄື່ອງນີ້ຕ້ອງສົດຕະຫຼອດບໍ່ ຫຼືວ່າແນວໃດ? ໂດຍ. ມັນຈັ່ງແຊບວ່າຊັ້ນຊະເນາະ. ແລະຄິດແນວໃດ ຄິດວ່າຈະເຮັດວຽກໂຕນີ້ຕໍ່ໄປບໍ່ ຫຼືວ່າມີວາງແຜນຈະໄປເຮັດວຽກແນວອື່ນຢູ່ໃນຄວາມຄິດວ່າ? ຍັງຄິດຢູ່ ເບິ່ງຂາຍໄປຂາຍໄປກໍ ມັນກໍບໍ່ຄ່ອຍໄດ້ຫຼາຍຫັ້ນນະ. ມັນກໍຊິບໍ່ພໍຄ່າຊື້ກິນກັບຄ່າລົດແດ່. ຍັງຄິດຢູ່. ສົມມຸດວ່າມີແຟນເນາະ ແຟນຢາກສົ່ງເສີມແບບຊີ້ນະ ການທຳມາຄ້າຂາຍຂອງເຮົານີ້ນະ ແບບ ໂດຍ ມີທຳເລທີ່ແບບບ່ອນເຊົ່າຮ້ານບໍ່? ຂາຍປີ້ງຈີນ ຫຼືວ່າຈຸ່ມຈີນອັນນີ້ຫະ? ໜ້າຊິມີ. ຖ້າສົມມຸດວ່າມັນໄກເຮືອນເຮົາເນາະ ໄປເຖິງຂັ້ນວ່າເປີດຮ້ານຂາຍແບບ ບໍ່ເຖິງຂັ້ນວ່າມັນຈະໃຫຍ່ເນາະ ແຕ່ວ່າມັນກະອາດຊິທຳເລດີກວ່າເຮືອນເຮົາເນາະ ຄົນກະຊິຫຼາຍຂຶ້ນປະມານນີ້ ລາຍໄດ້ກະຊິຫຼາຍເພີ່ມຂຶ້ນ. ຄິດວ່າຈະໄປຢູ່ໄດ້ບໍ່? ສົມມຸດວ່າເຊົ່າ ຈະຢູ່ເອົາບໍ່ ຫຼືວ່າຈະທ່ຽວເອົາ? ຄັນວ່າມັນໄກແຮງກະຢູ່. ແມ່ເພິ່ນຊິບໍ່ວ່າບໍ່? ບໍ່ ເພິ່ນກະເຂົ້າໃຈ. ຫາເງິນເນາະ. ເພາະວ່າແມ່ເພິ່ນກະຂາຍເຄື່ອງແບບນີ້. ໂດຍ ຄັນໃຫ້ໄປໄທໂລດນີ້ ຕອນນີ້ຍັງບໍ່ພ້ອມບໍ່ ຫຼືແນວໃດ? ຍັງບໍ່ຢາກໄປ ເພາະວ່າພໍ່ຍັງຊິໄປເຮັດວຽກ. ບໍ່ມີຄົນຢູ່ນຳນ້ອງນຳແມ່. ໂດຍ ຄືເຮົາອອກມາແບບນີ້ກໍແນ່ນອນແຫຼະເນາະ ແມ່ຮັບພາລະບໍ່ຕອນນີ້ນ້ອງ? ແມ່ນ. ເມື່ອກ່ອນນີ້ນ້ອງນ້ຳຝົນເປັນຄົນສົ່ງເສີມ ຫຼືວ່າແບ່ງເບົາແມ່ນຳເນາະ. ໂດຍ. ແຕ່ຕອນນີ້ຫຼັງຈາກທີ່ວ່າອອກຈາກໂຮງງານແລ້ວກໍພໍໄດ້ແຕ່ດູແລຕົວເອງບໍ່? ໂດຍ ກຸ້ມແຕ່ຕົວເອງ. ໂດຍ ຄ່າໃຊ້ຈ່າຍຫຼັກໆເດືອນໜຶ່ງນີ້ປະມານເທົ່າໃດ ສຳລັບໂຕຂອງນ້ອງເອງ? ປະມານ ຫຼາຍບໍ່? ໄປຊື້ກິນແຕ່ລະມື້ ບໍ່ຮູ້ຄືກັນ ບາງເທື່ອກໍມື້ໜຶ່ງເບິດ 100,000 ຫຼືວ່າ 40-50 ປະມານນີ້. ແລ້ວແຕ່ສະຖານະການ ເວົ້າງ່າຍໆກັນເນາະ. ໂດຍ. ບາງມື້ກໍບໍ່ໄດ້ຊື້ຫຍັງເລີຍແບບນີ້. ມີບໍ່ ມື້ໃດບໍ່ໄດ້ຊື້ເລີຍກະ? ກໍບໍ່ຄ່ອຍມີ. ຂາຍເຄື່ອງໄດ້ ທີ່ເຮົາ ຄົນມາເລາະຂາຍຫັ້ນຂາຍນີ້ ເຮົາກໍຢາກແນວອື່ນ ເນາະ. ໜ້ອຍໜັກເນາະດຽວນີ້ ເນາະ ຊິແບບວ່າປະຢັດໄດ້ເຖິງຂັ້ນແບບບໍ່ຊື້ຫຍັງເລີຍມື້ໜຶ່ງຈັ່ງຊີ້ນະ. ກໍມີ ຊິວ່າໃດ ມີແຕ່ແນວແພງໆ ດຽວນີ້ກະ ແລະ ຄືແບບວ່າຄົນທີ່ຈະເຂົ້າມາໃໝ່ນີ້ ຊິວ່າແນວໃດ ມັກຄົນນິໄສແບບໃດບັດນີ້? ມັກຄົນນິໄສຜູ້ໃຫຍ່ ແລ້ວກະໃຈດີ ແບບດີນຳພໍ່ນຳແມ່ເຮົານຳ ແບບຊີ້ ນຳນ້ອງເຮົານຳ. ຫາກຄັນເພິ່ນຈະເຂົ້າມາເອົາເລີຍນີ້ໄດ້ບໍ່? ຕ້ອງລົມກ່ອນ. ໂດຍ. ຕ້ອງລົມເບິ່ງກ່ອນ. ກໍມີຫຼາຍຄົນເນາະທີ່ວ່າ FC ຂອງເອື້ອຍກໍມີຫຼາຍຄົນທີ່ວ່າຕາມຫາ ຊິວ່າໃດ ພັນລະຍາ ຫຼືວ່າເມຍຫັ້ນແຫຼະເນາະ. ບາງຄົນເພິ່ນກໍຢາກໄດ້ເລີຍວ່າຊັ້ນຊະ ບໍ່ຢາກຄົບດົນຫັ້ນນະ. ຄືນ້ອງນີ້ແບບວ່າຢາກຄົບເປັນແຟນປະມານຈັກປີ ຄິດວ່າຈັ່ງພ້ອມສ້າງຄອບຄົວ? ປີໜຶ່ງ 2 ປີ ຫຼື 3 ປີແບບນີ້. ແຕ່ກໍບໍ່ໄດ້ເຖິງຂັ້ນວ່າຈະໄປມາຫາບໍ່ໄດ້ເນາະ. ໂດຍ. ໄປມາຫາໄດ້ ເປັນແຟນອີ່ຫຍັງກັນປົກກະຕິ ພຽງແຕ່ວ່າຍັງບໍ່ທັນແບບຢາກແຕ່ງເນາະ. ຄືນ້ອງນີ້ມີແບບວ່າບັດຢູ່ບໍ່ຕອນນີ້? ມີບັດຢູ່ບໍ່? ພາສະປອດ ແບບໄປທົ່ງໄປໄທ ມີ ຂ້າມໄປຫຼິ້ນໄດ້ບໍ່? ຊ່ວງໜຶ່ງຄິດຢາກໄປເຮັດວຽກ ແລ້ວກະເຮັດໄວ້ ແລ້ວກໍເລີຍຄອບຄົວແບບຜິດຖຽງກັນແດ່ ກໍເລີຍບໍ່ໄດ້ໄປແບບຊີ້ ກໍເລີຍຄິດບໍ່ໄປ. ເປັນຫ່ວງທາງນີ້ບໍ່? ໂດຍ. ຄັນວ່າຊິໄປເລີຍກໍໄດ້ຢູ່ ແຕ່ວ່າເປັນຫ່ວງທາງນີ້. ໂດຍ. ກໍບໍ່ຕິເນາະ ອ້າຍນ້ອງເພິ່ນກໍຍັງນ້ອຍ ແລ້ວກໍແມ່ເພິ່ນກໍຊິໄດ້ຢູ່ກັບນ້ອງແລ້ວບັດນີ້ເນາະ ເພາະວ່າພໍ່ຊິໄປເຮັດງານຊີ້ບໍ່? ແມ່ນ. ແມ່ນີ້ເປັນແມ່ຄ້າເນາະ. ບັດສ່ວນພໍ່ເດຊັ້ນນ້ອງຫຼ້າ? ເພິ່ນຊິໄປຂັບລົດ ແບບຂັບໄປສົ່ງເຄື່ອງ ແບບພວກລົດພ່ວງ. ສະແດງວ່າເພິ່ນກໍຍັງໜຸ່ມເນາະນ້ອງຫຼ້າ. ແມ່ນ ປະມານ 30 ປາຍ 39. ພໍ່ບໍ? ແມ່ເດຊະ? ແມ່ນະ 40 ແລ້ວ. ແມ່ລື່ນພໍ່ 1 ປີເນາະ. ບັດທີນີ້ຈັກຊິວ່າແນວໃດເນາະ ຄົນທີ່ເຂົ້າມານີ້ສ່ວນຫຼາຍກໍອາຍຸຄ່ອນຂ້າງວ່າຫຼາຍເນາະ. ຄັນເພິ່ນຈະມາຫຼິ້ນນຳເຮົາຫຍັງຊີ້ນະ ມາຫາຫຼິ້ນຢູ່ບ້ານຢູ່ເຮືອນ ມາເຫັນພໍ່ແມ່ເນາະ ແລະພໍ່ແມ່ເຮົາຄິດວ່າເພິ່ນຈະໂອເຄບໍ່ ທີ່ວ່າເຮົາພາແບບແຟນມາຫຼິ້ນເຮືອນ? ໂອເຄ ເພິ່ນມາທາງໄກເດ້. ອໍ ກໍຄວນຕ້ອນຮັບເພິ່ນ. ບໍ່? ເຄີຍມີຢູ່ບໍ່ ແບບແມ່ ຫຼືວ່າພໍ່ເວົ້າໃສ່ວ່າແບບຢາກຄົບຄົນທີ່ວ່າອາຍຸຫຼາຍ ຫຼືວ່າເຖົ້າຫັ້ນແຫຼະເນາະ? ບໍ່ເຄີຍ. ຄັນໄດ້ແບບວ່າແຟນອາຍຸຫຼາຍແທ້ໆກະ ເພິ່ນແຮ່ງດີໃຈ. ບໍ່? ເພິ່ນເປັນຜູ້ໃຫຍ່ແລ້ວເພິ່ນກໍມີວຽກເຮັດແບບໝັ້ນຄົງ. ໂດຍໆ ນິໄສເພິ່ນກໍອາດຈະໃຫຍ່ໄປຕາມອາຍຸເນາະ. ໂດຍ. ຫາກໂຕຂອງນ້ອງເອງກໍຮັບໄດ້ຕິ? ຮັບໄດ້. ໂດຍ. ເປັນສາວໂສດທີ່ວ່າ ຊິວ່າໃດ ບໍ່ໄດ້ໂຟກັສທີ່ຮູບຮ່າງໜ້າຕາ ຫຼືວ່າອາຍຸເນາະ. ໂດຍ. ກໍສາມາດຄົບແບບເປັນແຟນເປັນຫຍັງກັນໄດ້ປົກກະຕິ. ທີນີ້ຄັນວ່າເພິ່ນຢາກທັກຫານ້ອງເນາະ ເພິ່ນສາມາດທັກມາໄດ້ທາງໃດນ້ອງຫຼ້າ? ທາງລາຍ. ເຟສແຈກບໍ່? ມີແຕ່ລາຍ. ໂອ້ ຫຼິ້ນແຕ່ລາຍເນາະ. ໂດຍ. ເປັນແບບວ່າພວກ WhatsApp ອີ່ຫຍັງນີ້ຫຼິ້ນຄືກັນຢູ່ບໍ່? ໂດຍ ຫຼິ້ນ. ສຳລັບ FC ທີ່ວ່າຢູ່ຕ່າງປະເທດເນາະ ບາງຄົນເພິ່ນຫຼິ້ນແອັບ ບໍ່ໄດ້ຫຼິ້ນ LINE ຈັ່ງຊີ້ນະ ແຈກໄດ້ເນາະ ສອງຢ່າງເນາະ. ໂດຍ. ສະດວກຄຸຍຊ່ວງເວລາໃດນ້ອງລະ? ແຊັດໄດ້ຕະຫຼອດ ແບບວ່າ ແບບບໍ່ໄດ້ເຮັດວຽກລະເດ້ ຄຸຍໄດ້ຕະຫຼອດ. ກາງຄືນກໍໄດ້ ກາງເວັນກໍໄດ້. ກາງຄືນກັບຄັນນອນກໍບໍ່ໄດ້ຕອບ ປະມານ 9 ໂມງ 10 ໂມງ. ຕອນນີ້ນີ້ເປັນນາຍຕົວເອງນີ້ເນາະ ເອື້ອຍກໍລືມ. ໂດຍ ກໍຄືຂາຍແບບວ່າປີ້ງຈີນເນາະ ພາສາລາວເຮົາເອີ້ນ. ໂດຍ. ຄັນວ່າບ້ານເພິ່ນກໍບໍ່ຮູ້ຄືກັນວ່າຮ້ອງແນວໃດ ກໍສາມາດຕອບໄດ້ເພິ່ນວ່າ. ມື້ນີ້ນີ້ກຳລັງຈະເປີດຮ້ານບໍ່? ແມ່ນ. ອໍ ຄັນສົມມຸດວ່າເຮົາເປີດນີ້ກໍຖ້າຂາຍເບິດພຸ້ນບໍ່ຈັ່ງປິດ? ປະມານ 8 ໂມງກໍປິດ ຄົນມັນເບິດແລ້ວນີ້. ໂດຍ. ແບບເຂົາສັ່ງແຕ່ຍາມແລງໆ ຄ່ຳໆ ໜ້ອຍໜຶ່ງ. ໂດຍ. ກໍມີລູກຄ້າມານັ່ງກິນຢູ່ບໍ່? ບໍ່ ສ່ວນຫຼາຍຊິມີແຕ່ໝູ່ຄູ່ແບບພວກແອມมี่ເຂົາມາກິນ. ສ່ວນຫຼາຍກໍຊິມີແຕ່ຄົນຕົວເອງມາຊື້ຊ່ອຍ ຄົນອື່ນສ່ວນໜ້ອຍ. ໂອ້ ບັດສັ່ງນີ້ເດ້ ສະກັດຄົນຮູ້ຈັກກັນນີ້. ແມ່ນ ຄົນໃນບ້ານ. ໂດຍ ກໍໂອເຄເນາະທຸກຄົນ ມື້ນີ້ກໍຖືວ່າມາຢ້ຽມຢາມເພິ່ນແດ່ ແລ້ວກໍຖືໂອກາດແບບວ່າເປີດໃຈວ່າຊັ້ນຊະເນາະ ເພາະທາງນ້ອງເພິ່ນເອງນີ້ໂສດ 100% ບໍ່? 100 ເນາະ. 100% ໂດຍ ແນວໃດກໍຝາກ FC ເອື້ອຍແດ່ເດີເນາະ ກໍມີທັງ FC ໃໝ່ ແລ້ວກໍ FC ເກົ່າ ທີ່ວ່າເພິ່ນຊິເຂົ້າມາ ຄັນເພິ່ນທັກມາກໍຕອບແດ່ເນາະ ແລ້ວກໍວິດີໂອຄໍກໍໄດ້ຕິນ້ອງລະ? ໄດ້. ເນາະ ບາງຄົນຢາກເຊັກວ່າແມ່ນຕົວຈິງບໍ່ ຫຼືວ່າບໍ່ແມ່ນຫັ້ນແຫຼະ. ບາງຄົນເພິ່ນກໍເຄີຍທັກມາ ເພິ່ນກໍວ່າ ມີຕົວຕົນແທ້ບໍ່ ແບບຊີ້. ໂອ້ ເພິ່ນຢ້ານເຮົາບໍ່ມີຕົວຕົນແທ້. ແມ່ນ ແລ້ວເຮັດ ແລ້ວນ້ອງຫຼ້າເຮັດແນວໃດບັດນີ້? ກະໂທກະເວົ້າຄຸຍ ກະຟັງສຽງຟັງຫຍັງເອົາ ເຫັນໜ້າເຫັນຕາເອົາວ່າຊັ້ນຊະເນາະ. ໂດຍ ແມ່ນ ຫຼາຍຄົນກະເຈີແບບວ່າປະມານນັ້ນແຫຼະ ລະແວງເນາະ ຖືກຫຼອກຖືກຫຍັງມາແລ້ວລະແວງວ່າເປັນໂຕປອມ. ໂອເຄ ແນວໃດກໍຝາກນຳເດີ. ໂດຍ. ສຳລັບຄລິບນີ້ທາງສາວບຸນປຽງກັບນ້ອງນ້ຳຝົນເນາະ ຈະໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າມາລົມກັນໃໝ່ເນາະນ້ອງຫຼ້າເນາະ. ໂດຍ ໂດຍ ສະບາຍດີ.